ພີ່ນ້ອງ. ຂໍອະນຸຍາດເດີ ຂໍອະນຸຍາດເບິ່ງ. ກະບະກະເບາະນ້ອງເພິ່ນຄັນເບາະ? ໂດຍ. ອັນຍາເພິ່ນເລີຍເກົາຈັ່ງ. ໂອ້ ນ້ອງເພິ່ນເກົາ ມັນກໍເລີຍເປັນຈັ່ງຊີ້. ໂດຍ. ແມ່ກະຕາຍປະເນາະ. ໂດຍ. ພໍ່ກໍປະເມຍໃໝ່. ໂດຍ. ເອື້ອຍກະພິການປາກບໍ່ໄດ້ເນາະ. ໂດຍ. ບາດມາເຮົານ້ອງພັດວ່າຈັກເປັນໂລກອີ່ຫຍັງເນາະ. ໄປຫາໝໍມາກະ ໝໍກະບໍ່ຮູ້ໂລກເນາະ. ເພິ່ນກໍຈົນບໍ່ໄດ້ຈັດຢາໃຫ້ ເຮົາກໍບໍ່ຮູ້ວ່າຊິຊ່ອຍຈັ່ງໃດເນາະພີ່ນ້ອງ. ຄືມື້ນີ້ບ່າວແອນກໍບໍ່ມີຫຍັງດອກ ມາຕ້ອນມາຝາກນ້ອງເພິ່ນເນາະພີ່ນ້ອງເນາະ. ຊິໃຫ້ເງິນນ້ອງເພິ່ນເລັກໆນ້ອຍໆ ພໍໄດ້ໄປຊື້ເຂົ້າຕົ້ມຂະໜົມ ຊ່ອຍໄດ້ສ່ຳທີ່ເຮົາຊ່ອຍເນາະພີ່ນ້ອງເນາະ. ຊ່ອຍເກີນແຮງກະບໍ່ມີຄືກັນເນາະພີ່ນ້ອງເນາະ. ກໍຈະໃຫ້ເງິນເພິ່ນຈັກ 50 ພັນ ພໍໄດ້ໄປຊື້ຂະໜົມເລີຍຫຼ້າເດີ. ໄດ້ແວະວຽນເຂົ້າມາຫາທາງຄອບຄົວນ້ອງລອຍເນາະ ລົດເນາະ. ໂດຍ. ລົດ ລົດແລ້ວຫຍັງ? ລອຍ. ລອຍ. ໂດຍ. ລອຍແລ້ວຫຍັງບັດນີ້? ລອງ. ລອງ. ໂດຍ. ຫຍັງບັດນີ້? ເລັນ. ເລັນ. ໂດຍ. ລີ. ລີ. ໂດຍ. ໂອ້ ພີ່ນ້ອງເອີຍ ຊື່ມ່ວນເນາະ. ຄັນບໍ່ອີ່ຫຼີກະບໍ່ຈື່ເດ້ພີ່ນ້ອງເອີຍ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວເນາະພີ່ນ້ອງ. ເອົາ ເຊິ່ງເປີດພາບມາຕອນນີ້ກະໄດ້ມີໂອກາດໄດ້ແວະວຽນເຂົ້າມາ ຫຼືວ່າໄດ້ຜ່ານມາທາງນີ້ເນາະ ກະຈະມາອັບເດດຄອບຄົວຂອງນ້ອງລອຍເນາະພີ່ນ້ອງເນາະ. ເຊິ່ງແມ່ນວ່າຄອບຄົວນີ້ກະ ໂອ້ ອະນັດຖາພໍສົມຄວນເນາະພີ່ນ້ອງ. ແມ່ຕາຍ ພໍ່ໄປເອົາເມຍໃໝ່ ຢູ່ກັນຫ້າເອື້ອຍນ້ອງເນາະພີ່ນ້ອງເນາະ. ເຊິ່ງແມ່ນວ່າເອື້ອຍນ້ອງຂອງເພິ່ນກະບໍ່ສົມບູນນີ້ກະສອງຄົນເນາະ. ຜູ້ໜຶ່ງກະເປັນໃບ້ ແລະ ຜູ້ໜຶ່ງກະເປັນໂລກອີ່ຫຍັງກະບໍ່ຮູ້ເນາະພີ່ນ້ອງ. ພໍ່ແມ່ພີ່ນ້ອງ FC ກະໜ້າຈະເຫັນຈາກຄລິບທາງອ້າຍຕຽງ ເພິ່ນພາໄປຫາໝໍຫັ້ນແຫຼະເນາະພີ່ນ້ອງເນາະ. ໄດ້ເຫັນແລ້ວກະ ໂອ້ ໜ້າສົງສານພໍສົມຄວນເນາະພີ່ນ້ອງ ຄອບຄົວທາງເພິ່ນກະໄດ້. ຄືມື້ນີ້ກະນີ້ແຫຼະ ໄດ້ມີໂອກາດຜ່ານມາ ກະເລີຍຈະມາອັບເດດໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນເບິ່ງຄອບຄົວທາງເພິ່ນຫັ້ນແຫຼະ. ເຫັນແລ້ວກະ ໂອ້ ດູໂຕນສົງສານເນາະພີ່ນ້ອງເນາະ. ກະໂອເຄພີ່ນ້ອງ ເພື່ອເປັນການຊັກຊ້າເສຍເວລາ ບ່າວແອນກະຈະໄດ້ພາພໍ່ແມ່ພີ່ນ້ອງ FC ເຂົ້າໄປຫາທາງຄອບຄົວທາງຂອງນ້ອງໆເພິ່ນກ່ອນເນາະ. ເຊິ່ງແມ່ນວ່າບ່າວແອນມານີ້ກະເປັນຄັ້ງທີສອງເນາະພີ່ນ້ອງເນາະ. ມື້ກ່ອນກະໄດ້ມາແລ້ວ ເຊິ່ງມື້ນີ້ກະໄດ້ຜ່ານມາ ກະເລີຍຈະອັບເດດໃຫ້ FC ເພິ່ນເບິ່ງອີກກ່ອນ. ເອົາ ຄັນຊັ້ນກະ ຈັ່ງໃດຈັ່ງໃດກະຝາກພໍ່ແມ່ພີ່ນ້ອງ FC ຕິດຕາມຮັບຊົມແດ່ເດີພີ່ນ້ອງເອີຍ. ຄັນຊັ້ນກະເຂົ້າໄປຫາເລີຍພີ່ນ້ອງ. ສະບາຍດີ. ຢູ່ກັບໃຜມື້ນີ້ນ້ອງ? ຢູ່ກັບຊາ ແລ້ວກໍພໍ່ເຖົ້າ. ໃສສະລູກໄປທາງໃດມື້ນີ້? ເພິ່ນນອນ. ເພິ່ນນອນມື້ນີ້ນະ? ໂດຍ. ອໍ ເພິ່ນນອນ. ຄືນອນແຕ່ເຊົ້າແທ້ ຫຼືວ່າສວາຍແລ້ວບໍ່? ສວາຍແລ້ວ. ສວາຍແລ້ວເນາະ. ມື້ນີ້ມີຜູ້ໃດເຂົ້າມາຫາແລ້ວບໍ່? ຍັງບໍ່ມີ ອ້າຍຄົນແລກເລີຍ. ຍັງບໍ່ມີເນາະ ມື້ນີ້. ໂດຍ. ອໍ ແຕ່ລະມື້ນີ້ມີພວກອ້າຍໆເພິ່ນເຂົ້າມາທຸກມື້ເນາະ. ໂດຍ. ຄືວ່າທາງນ້ອງໄປຫາໝໍບໍ່? ໂດຍ. ແລ້ວໝໍເພິ່ນວ່າຈັ່ງໃດນະນ້ອງ? ບໍ່ຮູ້ ເພິ່ນຍັງບໍ່ຮູ້. ເພິ່ນຍັງບໍ່ຮູ້ບໍ່ວ່າເປັນໂລກອີ່ຫຍັງນະ? ໂດຍ. ອ້າວ ຄືວ່າແນວນັ້ນນະ. ແລະເພິ່ນເປັນແຕ່ດົນບໍ່? ໂດຍ ເພິ່ນເປັນແຕ່ດົນ ແຕ່ເພິ່ນຍັງນ້ອຍ. ເປັນແຕ່ເກີດບໍ່ ຫຼືວ່າ? ແບບ ກໍບໍ່ຮູ້ຄືກັນ ແບບເພິ່ນໃຫຍ່ມາປະມານຮຽນຄານ ແລ້ວເຫັນສະປົງ. ໂອ້ ໄປກວດແຕ່ວ່າຍັງບໍ່ຮູ້ອີ່ຫຍັງວ່າເປັນຫຍັງ. ໂດຍ. ແລ້ວທີນີ້ລະມັນໃຫຍ່ຂຶ້ນບໍ່? ໂດຍ. ແບບເພິ່ນໃຫຍ່ຂຶ້ນແລ້ວ ມັນກໍໃຫຍ່ຂຶ້ນນຳ. ແບບຄົນໃຫຍ່ແຫຼະ ກໍໃຫຍ່ຂຶ້ນນຳ. ໂດຍ. ແຕ່ວ່າໄປກວດນີ້ຍັງບໍ່ຮູ້ວ່າເປັນຫຍັງ. ໂດຍ. ແລ້ວບັດນີ້ຊິເຮັດແນວໃດຕໍ່ ຫຼັງຈາກທີ່ເຮົາໄປກວດແລ້ວເຮົາບໍ່ຮູ້ຫຍັງ? ກະຍັງບໍ່ຮູ້. ທາງບໍ່ຕຽງເພິ່ນວ່າແນວໃດຢູ່ບໍ່? ເພິ່ນກໍຍັງບໍ່ຮູ້. ຖ້າມີຜູ້ໃຫຍ່ເພິ່ນຊ່ອຍ ເພິ່ນກໍຊິໄປຕໍ່. ເພິ່ນວ່າແລ້ວບໍ່? ໂດຍ. ກັບອີກຢ່າງກໍບໍ່ໄດ້ຄຳຕອບຈາກໝໍແລ້ວ ມັນຍາກເນາະ. ເພາະວ່າບໍ່ແອນກໍເບິ່ງໃນຄລິບແຫຼະ ມັນກໍຖືວ່າໃຫຍ່ເນາະ. ແມ່ນ ໃຫຍ່. ໃສນ້ອງເພິ່ນຢູ່ໃສລະ? ປະມານເພິ່ນອອກນາ ບໍ່? ໂອ້ ເພິ່ນອອກນາ. ໂດຍ ໄປນານຳໃຜ? ແມ່ນໄປນຳອາເພິ່ນບໍ? ລາວບໍ່ເຈັບບໍ່? ລາວໄປນາໄດ້? ກະເຈັບຢູ່ ເພິ່ນຢາກໄປ ເພິ່ນຢ້ານ. ໂອ້ ຢ້ານຄົນມາຫຼາຍ. ໂອ້ ເພິ່ນຢ້ານແບບເວລາເພິ່ນເຫັນໄປມື້ນັ້ນແລ້ວເພິ່ນຢ້ານເລີຍ ແລ້ວເພິ່ນກໍມີແຕ່ອອກນາ. ໂອ້ ໄປຫາໝໍແລ້ວລາວຢ້ານ. ໂດຍ. ເພິ່ນບໍ່ເຄີຍໄປຫາໝໍບໍ່ ຈັ່ງວ່າຢ້ານ? ເພິ່ນບໍ່ເຄີຍ. ຍັງບໍ່ເຄີຍໄປ? ໂດຍ. ໂອ້ ສະແດງວ່າໄປກວດແລກໆ ທີແລກໆເນາະ ນີ້ເນາະ. ໂດຍ. ແລ້ວກໍຍັງບໍ່ໄດ້ຄຳຕອບອີ່ຫຍັງວ່າເປັນຫຍັງ. ມາເລີຍເດ້. ມາພີ້ ມາພີ້ອີ່ຫຼ້າ ມາພີ້ລູກ. ແຕ່ວ່າເພິ່ນກໍຍ່າງສະດວກເນາະ. ຍ່າງກໍເພິ່ນຍ່າງ ແລ່ນ ແບບວ່າມັນຊິຄັດໆຫັ້ນແຫຼະ. ໂດຍ. ແລ່ນມາ ຫັ້ນເດ້ ແຕ່ກະບະກະເບາະລາວເນາະ. ຍ່າງເພິ່ນກໍໄປທາງຂ້າງ. ສະບາຍດີລູກຫຼ້າ. ສະບາຍດີ. ໂດຍ ເອົາມານັ່ງພີ້ລູກ. ນີ້ເດ້. ມາແຕ່ໃສລະ? ມາແຕ່ຫຼິ້ນ. ມາແຕ່ຫຼິ້ນ. ນ້ອງຫຼ້າບໍ່ຜູ້ນີ້? ໂດຍ ນ້ອງຫຼ້າ. ຈັກປີລະ ອາຍຸເພິ່ນ? 7 ປີ. 7 ປີ. ຕອນລາວເປັນອາຍຸລາວໄດ້ຈັກປີລະ? ປະມານເພິ່ນຮຽນຄານ. ປະມານຮຽນຄານ. ໂດຍ. ນຳຕົນໂຕເພິ່ນນີ້ຄັນຢູ່ບໍ່ ຕົນໂຕເຈົ້າ? ໂດຍ ຄັນໝົດ. ໂອ້ ຄັນບໍ່ລະ? ໂດຍ. ທີ່ຕົນໂຕລາວບໍ່ ຄ້າຍໆແບບວ່າມັນເປັນເກັດເປັນເກັດເນາະ. ແມ່ນ ຢາກຄືອັນເພິ່ນເອີ້ນອີ່ຫຍັງລະ ເປັນກະເປັນອີ່ຫຍັງ. ແມ່ນແຫຼະ. ຄັນຕິ? ຄັນ. ບັດເປັນຕຸ່ມນັ້ນໄດ້ຄັນບໍ່ນະ? ຄັນ ແບບເພິ່ນເກົາຈົນວ່າແບບເລືອດອອກ. ເບິ່ງ ຂໍອະນຸຍາດເບິ່ງໄດ້ບໍ່ລະ? ເບິ່ງຈັກໜ້ອຍເນາະ. ດຽວເບິ່ງກ່ອນເນາະພີ່ນ້ອງ. ຂໍອະນຸຍາດເດີ ຂໍອະນຸຍາດເບິ່ງ. ກະບະກະເບາະນ້ອງເພິ່ນຄັນເບາະ? ໂດຍ. ອັນນີ້ເພິ່ນເລີຍເກົາ ມັນຈຶ່ງ ໂອ້ ນ້ອງເພິ່ນເກົາ ມັນກໍເລີຍເປັນຈັ່ງຊີ້. ໂດຍ. ນ້ອງແອນ ຊິໄດ້ເນາະ ຄົນເຮົາຜູ້ໜຶ່ງເປັນໜຶ່ງ. ຕອນນີ້ຈັກປີກໍອາຍຸເພິ່ນ? 7. ແລ້ວຜູ້ໃດອັນນ້ອງເປັນຄົນທີ່ເບິ່ງດູແລບັດນີ້? ທັງນ້ອງຜູ້ນີ້ ແລະກະເອື້ອຍຜູ້ນັ້ນ ເອື້ອຍຜູ້ນັ້ນ. ກະພວກນ້ອງ ບາງທີເພິ່ນກໍມາຢູ່ນຳພໍ່ ບາງທີເພິ່ນກໍມາ. ເພິ່ນຄິດຮອດແລ້ວເພິ່ນກໍເມືອ. ເພິ່ນຄິດຮອດແລ້ວເມືອນຳພໍ່. ໂດຍ. ສະຫຼຸບແລ້ວນີ້ສາມຄົນນີ້ ອັນທັງນ້ອງນີ້ເປັນຄົນເບິ່ງເພິ່ນ. ໂດຍ. ແບບວ່ານ້ອງເພິ່ນຮັບພາລະແບບວ່າຕ້ອງເບິ່ງແຍງເອື້ອຍ. ຈັກອັນໃດ ແຕ່ວ່າຜົວນະໄປເຮັດວຽກບໍ່ລະ? ໂດຍ. ເພິ່ນເຮັດງານຫຍັງເພິ່ນໄປ? ແມ່ມັນກ່ຽວກັບປ້າຍທະບຽນລົດ ແລ້ວກະສົ່ງຂອງ. ໂອ້ ປ້າຍທະບຽນລົດ ແລ້ວກະສົ່ງຂອງ ຊິບໍ່ທັບແຂ່ງຊິບໍ່? ບໍ່ທັບ. ຈັກຊິວ່າຈັ່ງໃດເນາະ ວ່າແອນເນາະ. ໃນເມື່ອອັນອ້າຍເອື້ອຍນ້ອງເປັນແບບນີ້ ເຈົ້າກໍເຄີຍຄິດທໍ້ບໍ່ນ້ອງ? ເຄີຍ. ແລ້ວກໍເຄີຍຄິດບໍ່ວ່າ ໂອ້ ເຮົາຊິເອົາເງິນມາແຕ່ໃສເດ້ ປົວຍາດຕິພີ່ນ້ອງ ໃນເມື່ອເພິ່ນເປັນແບບຊີ້? ເຄີຍ. ກໍມີວິທີຄິດຫາທາງອອກບໍ່? ມັນຄິດຫຍັງບໍ່ອອກແລ້ວ ແບບມັນມີແຕ່ຕຶບຢ່າງດຽວ. ມີແຕ່ຕັນຢ່າງດຽວເນາະ. ຈັກຕ້ອງຊິເຮັດນະ. ໂດຍ. ແມ່ກໍເສຍ. ໂດຍ. ພໍ່ກໍໄປເອົາເມຍໃໝ່. ໂດຍ. ອ້າຍເອື້ອຍນ້ອງພັດເປັນແບບຊີ້ທັງສາມຄົນ. ບັດຜູ້ເອື້ອຍພັດເວົ້າບໍ່ໄດ້. ໂດຍ. ບັດຜູ້ນ້ອງພັດເປັນແນວນີ້. ໂດຍ. ເຈົ້ານະມີກັນຈັກຄົນພີ່ນ້ອງ? ມີຫ້າ. ມີຫ້າ ໄປໃສເບິດ? ນ້ອງຜູ້ທີ່ນ້ອງກັບເພິ່ນໄປປ່າກາເຟ ມື້ອື່ນເພິ່ນກໍມາ. ປັດຈຸບັນນອນຢູ່ຫຼັງນີ້ ຫຼືນອນຢູ່ເຮືອນພໍ່ເຖົ້າ? ຊ່ວງຜົວຢູ່ນອນເຮືອນຫຼັງນີ້ ຜົວໄປເຮັດງານແລ້ວເພິ່ນໃຫ້ໄປນອນຫຼັງນັ້ນ ເພາະວ່າພໍ່ເຖົ້າຢ້ານແບບເວລາຄົນນິໄສບໍ່ດີຂຶ້ນມາໃສ່. ໂອ້ ເພາະເຮືອນຝາເພໝົດແລ້ວ. ກໍເລີຍມານອນຢູ່ພຸ້ນ. ໂດຍ. ຜົວນະໄປແຕ່ດົນແລ້ວບໍ່? ໄປແຕ່ເພິ່ນຕາຍ ຊິເຂົ້າ 2 ແລ້ວ. 2 ເດືອນແລ້ວ ເລີຍບໍ່ຮູ້ແນວຊິເຮັດ. ໂດຍ. ຈັກຊິເຮັດຈັ່ງໃດ. ລາວຄັນໃນນຳຕົນໂຕແບບເລືອດຢາງບໍ່ດີກໍແມ່ນແລ້ວຄັນເນາະ. ມັນກໍເຈັບບໍ່ລະ? ໂດຍ. ຫຼືວ່ານອນກາງຄືນນີ້ຄັນ? ຄັນ. ຄັນຕະຫຼອດບໍ່? ແລ້ວໄປຫາໝໍມື້ນັ້ນ ໝໍເພິ່ນສີດຢາໃຫ້ບໍ່? ຫຼືບໍ່ໄດ້ສີດ? ບໍ່ໄດ້ສີດ. ເຈົ້າກໍໄປນຳບໍ່ມື້ນັ້ນ? ໂດຍ. ເພິ່ນເອົາຢາໃຫ້ກິນຢູ່ບໍ່ລະ? ເພິ່ນບໍ່ຈັກແນວຊິໃຫ້ ແບບເພິ່ນບໍ່ຮູ້ຈັກອາການ ແລ້ວເພິ່ນກໍບໍ່ໄດ້ໃຫ້. ເພິ່ນບໍ່ຮູ້ວ່າເປັນໂລກອີ່ຫຍັງ ເພິ່ນເລີຍ ໂດຍ ບໍ່ໄດ້ຈັດຢາໃຫ້. ໂດຍ. ມີແຕ່ວ່າກວດໃຫ້ຊື່ໆ. ໂດຍ. ເອໂກຊື່ໆ. ໂດຍ. ກວດແບບນີ້ນີ້ ເພິ່ນຕ້ອງເອົາໄປກວດອີກຕ່າງຫາກໄດ໋ ຕາມທີ່ເຄີຍໄດ້ຍິນເພິ່ນເວົ້າ ເພິ່ນຕ້ອງປາດເອົາຕ່ອນຊີ້ນນີ້ ຕ້ອງໄປ ຄືເພິ່ນນີ້ເປັນໂຮງໝໍຫວຽດເນາະ. ແມ່ນ. ເພິ່ນຕ້ອງໄປປາດຢູ່ເມືອງເພິ່ນ ຕາມທີ່ຂ້ອຍເຄີຍໄດ້ຍິນເພິ່ນເວົ້າ. ເພິ່ນເວົ້າບໍ່ແບບນີ້? ເພິ່ນເວົ້າຢູ່ບໍ່? ບໍ່ໄດ້ເວົ້າ. ແບບເພິ່ນເວົ້າກັບ ຢ້ານບໍ່ຈັກພາສາເພິ່ນ ເພິ່ນເວົ້າພາສາຫວຽດ. ເພິ່ນເວົ້າພາສາເພິ່ນ. ໂດຍ. ບໍ່ມີຄົນໄປຟັງບໍ່ຊະ? ມີກະຫວຽດຜູ້ຍິງ. ຈັກຊິວ່າຈັ່ງໃດ ມັນກະບໍ່ມີຫວັງເດ້. ໂດຍສະເພາະນ້ຳພັກນ້ຳແຮງເຮົານີ້ ບໍ່ໄຫວ. ຈັກຊິຫາເງິນໃສໄປປົວເນາະ. ໂດຍ. ມື້ນັ້ນເບິດຫຼາຍປານໃດນະ? 6-7 ແສນ. ເບິດ 6-7 ແສນ. ໂດຍ. ແບບມັນບໍ່ໄດ້ຢາເດ້. ໂດຍ. ມີແຕ່ເອໂກຊື່ໆ. ໄດ້ຢາກໍໄດ້ເພີ່ມຂຶ້ນອີກ. ໂດຍ. ຄິດແລ້ວວ່າລາວກິນຫຍັງກໍໄດ້ບໍ່? ໄດ້. ກິນໄດ້ທຸກຢ່າງ. ໂດຍ. ບໍ່ໄດ້ຄະລຳຫຍັງ. ໂດຍ. ແຕ່ກ່ອນນີ້ມັນນ້ອຍໆ. ໂດຍ. ບັດນີ້ມັນເລີຍເປັນກ້ອນຂຶ້ນ ກ້ອນຂຶ້ນ. ໂດຍ. ແລ້ວເຮົາຊິເຮັດຈັ່ງໃດຕໍ່ບັດນີ້? ຄິດບໍ່ອອກ. ໂດຍ. ຜູ້ເອື້ອຍກໍເວົ້າບໍ່ໄດ້ ຜູ້ນ້າສາວກໍ ນ້າສາວເວົ້າເປັນປຽກ. ໂດຍ. ນ້ອງແມ່ເວົ້າ. ໂດຍ. ບັດນີ້ຊຸມເຈົ້າຢູ່ນຳກັນນະ ມີສ່ຳນີ້ບັດ. ໂດຍ. ກັບພໍ່ເຖົ້າ. ໂດຍ. ບັດຜູ້ພໍ່ລະໄປເມຍໃໝ່. ໂດຍ. ລູກຊາຍເພິ່ນກໍໄປເຮັດງານ. ລູກຊາຍເພິ່ນ ກໍບໍ່ຮູ້ວ່າໃຜຊິເບິ່ງໃຜບັດນີ້. ໂດຍ. ຈັກໃຜຊິເບິ່ງໃຜແລ້ວ ລູກເຈົ້ານອນບໍ່? ໂດຍ ເພິ່ນນອນ. ຜົວໄປເຮັດວຽກ. ຖ້າວ່າ ຊິວ່າເດ້ ວ່າເປັນຂ່າວ. ຖ້າວ່າເບົາຕຽງເພິ່ນຊິເອົານ້ອງເພິ່ນໄປປົວນີ້ ກໍຄືວ່າເພິ່ນມີແຕ່ວ່າລໍທາງຜູ້ຫຼັກຜູ້ໃຫຍ່ເນາະ. ໂດຍ. ຖ້າມີເງິນເນາະ. ຖ້າມີເງິນ ຄືອັນນີ້ມັນບໍ່ແມ່ນທີ່ວ່າປົວໄດ້ເລີຍເດ້ພີ່ນ້ອງ ກໍຄືອັນນີ້ຂະໜາດໝໍເພິ່ນ ຍັງບໍ່ຮູ້ເນາະ. ຍັງບໍ່ຮູ້ວ່າເປັນໂລກອີ່ຫຍັງ. ໂດຍ. ຖ້າວ່າຢູ່ຝັ່ງໄທເພິ່ນເອີ້ນວ່າເປັນໂລກມະເຮັງແບບວ່າກ້ອນເນື້ອແບບຊີ້ເນາະ ຖ້າທີ່ເຮົາຄິດແບບວ່າເນື້ອປົ່ງ ເວົ້າງ່າຍໆກໍໄດ້. ຕ້ອງປາດເອົາອີກເນາະ. ຖ້າປາດນີ້ຕ້ອງເບິດຫຼາຍເດ້. ມັນຈະເປັນ ເວົ້າຂໍອະນຸຍາດ ມັນຈະເປັນແບບນ້ອງກິນໄຊຫັ້ນເດ້. ນ້ອງກິນໄຊກໍແບບວ່າເນື້ອປົ່ງໃນລີ້ນຫັ້ນນະເນາະ ມັນຄ້າຍໆແບບໂລກຄ້າຍໆແບບດຽວກັນຫັ້ນນະ. ຂະໜາດນ້ອງກິນໄຊເບິດເທົ່າໃດ ບ່າວຕຽງ ມັນວ່າ 600,000 ພຸ້ນໃດ໋. ພຸ້ນນະ 600,000 ບາດ. 600,000 ບາດ. ໂດຍ. ຄັນຄືອັນນີ້ ຄັນຄືໄປກໍຕ້ອງມີເງິນມີຄຳເນາະ ຄັນຄື ແມ່ນໆ ຄືໄປນີ້ກໍມີແຕ່ຂ້າມໄປຝັ່ງນັ້ນເນາະ. ມີແຕ່ຂ້າມໄປໄທຢ່າງດຽວ. ໂດຍ. ບັດນີ້ເງິນຄຳກຳແກ້ວບາດນີ້ ມາແຕ່ໃສເນາະ. ແມ່ນໆ ມັນຕ້ອງ ໂອ້ ຕ້ອງມີຜູ້ໃຈບຸນ ຕ້ອງໃຈບຸນອີ່ຫຼີ ຈັ່ງປົວໄດ້. ຄືລຳພັງຄອບຄົວເຈົ້ານີ້ບໍ່ມີຫຍັງເລີຍແມ່ນບໍ່ລະ? ໂດຍ. ບໍ່ມີປັນຍາແລ້ວເນາະນ້ອງເນາະ ທາງນີ້ເນາະ. ໂດຍ. ຂະໜາດຄອບຄົວຕົວເອງກໍຍັງ ເວົ້າງ່າຍໆກໍເອົາບໍ່ລອດຫັ້ນນະ ກໍຢາກປົວຢູ່ນ້ອງເນາະ. ໂດຍ. ແຕ່ວ່າມັນກໍຄິດບໍ່ອອກບໍ່ເຂົ້ານະ ເວົ້າງ່າຍມັນຕຶບແລ້ວພີ່ນ້ອງ ເບິດຫົນທາງແລ້ວ. ນ້ອງເພິ່ນກໍຈົນໄປຂໍຄວາມຊ່ວຍເຫຼືອຈາກທາງອ້າຍໆເພິ່ນ. ໄປຂໍຄວາມຊ່ວຍເຫຼືອວ່າຢາກມາຊ່ວຍນ້ອງນີ້ແຫຼະນ້ອງຫຼ້າ. ແມ່ນ. ໂດຍ. ພໍຫຼັງຈາກມາແຕ່ຫາໝໍແລ້ວ ກະໝໍເພິ່ນບໍ່ໃຫ້ຄຳຕອບຫຍັງ ເຈົ້າກະບໍ່ຮູ້ຊິເຮັດຫຍັງບາດ. ໂດຍ. ແຕ່ກ່ອນຢາກໄປຂໍຄວາມຊ່ວຍເຫຼືອ ຄືຢາກໃຫ້ມາເບິ່ງນ້ອງນີ້ບໍ່? ໂດຍ. ມັນກະສຸດກັບທາງເບົາຕຽງເພິ່ນພາໄປຫັ້ນແຫຼະເນາະ. ແມ່ນ. ລາວກະຢາກພາໄປປົວ ບາດນີ້ໄປກວດມາພັດບໍ່ຮູ້ສາເຫດບາດນີ້. ກະສຸດນຳເບົາຕຽງເພິ່ນຫັ້ນແຫຼະ. ແມ່ນ ເພາະວ່າ ຖ້າວ່າເບົາຕຽງວ່າບໍ່ໄດ້ ຄົນອື່ນແຮ່ງອັນນັ້ນແຫຼະເນາະ. ເບົາຕຽງແຫຼະ ທີ່ວ່າລາວເຄີຍເອົາຄົນໄປປົວຢູ່ຝັ່ງໄທກໍຫຼາຍເນາະ ທາງຜູ້ໃຫຍ່ເພິ່ນຊ່ວຍມາກໍຫຼາຍຄົນ. ແລ້ວກໍເຊົາກໍຫຼາຍຄົນເນາະ. ແມ່ນ ເຊົາກໍຫຼາຍຄົນ. ແຕ່ວ່າຄັນວ່າໄດ້ໄປພຸ້ນ ຄັນວ່າພະຍາດຫຍັງກະ ສ່ວນຫຼາຍກະເຊົາໄດ໋ ຄັນໄດ້ໄປ. ແມ່ນໆ ຖ້າວ່າເງິນເຮົາຮອດ. ແມ່ນ ຍາກນຳເງິນນຳຄຳນີ້ແຫຼະ. ແມ່ນ ເຮົາບັດຄົນຕ່າງບ້ານຕ່າງເມືອງເນາະ. ຈັກຊິວ່າຈັ່ງໃດ ເຮົາກໍໄດ້ອີ່ຕົນຢູ່. ເຮົາກໍໄດ້ແຕ່ດູຕົນທາງນ້ອງເພິ່ນ ແຕ່ກໍຊ່ອຍຫຍັງບໍ່ໄດ້ນີ້ ມີແຕ່ວ່າຊ່ອຍຖ່າຍໃຫ້ຜູ້ຫຼັກຜູ້ໃຫຍ່ເບິ່ງນີ້ແຫຼະ. ແມ່ນ ໃຫ້ທາງ FC ເພິ່ນໄດ້ເບິ່ງເນາະ ເພື່ອວ່າເພິ່ນຜູ້ໃຈບຸນນະນະ ຜູ້ໃຈບຸນ. ກະຄືນມາແລ້ວກະເກົາແລ້ວບໍ່ລະ? ໂດຍ ເກົາ. ລາວນອນນຳໃຜຊະ? ນອນ ນອນນຳກັນ. ເອີ ນອນນຳກັນເລີຍ. ໂດຍ. ບັດຜູ້ອັນຜູ້ທີ່ລາວເປັນເປ້ຍນີ້ ໃຜຈະເບິ່ງ? ກະນ້ອງຄືກັນ. ບໍ່ນ້ອງກະເອື້ອຍຂອງນ້ອງ. ຜູ້ນັ້ນນັ້ນ ລາວເຮັດໄດ້ທຸກຢ່າງ ແຕ່ລາວເວົ້າບໍ່ໄດ້. ໂດຍ. ລາວໄດ້ຍິນຢູ່ບໍ່? ເພິ່ນບໍ່ໄດ້ຍິນ ຄັນເພິ່ນປິ່ນໜ້າມາແຫຼະ ພໍອັນນັ້ນຢູ່ ຄັນເພິ່ນປິ່ນຫຼັງໃສ່ແຫຼະ ສ່ຳຊິຮ້ອງ. ຄົນເວົ້າບໍ່ໄດ້ ສ່ວນຫຼາຍເພິ່ນຊິຫູຕຶງນຳ. ໂດຍ. ຕ້ອງໃຊ້ແຕ່ພາສາມື. ໂດຍ. ແມ່ນ ຄືວ່າມາໂຮມແຕ່ຄອບຄົວເຮົາຜູ້ດຽວແທ້ວ່າຕິ. ໂດຍ. ເຄີຍທໍ້ບໍ່? ເຄີຍ. ແບບວ່າເປັນຫຍັງຄອບຄົວເຮົາຈັກເປັນຈັ່ງຊີ້ ກໍເຄີຍຄິດມາແຫຼະ ນ້ຳຕາຕົກບໍ່ນ້ອງ? ໂດຍ. ແຕ່ວ່າມັນເກີດຂຶ້ນກັບຄອບຄົວເຮົາເນາະ. ໂດຍ. ຖືວ່າເວນກຳເຮົາ ຫຼືວ່າບາບເວນໃຜມັນນະ ອັນນີ້ກໍໄດ້ເນາະ. ແມ່ນໆ. ຈັກຊິວ່າຈັ່ງໃດ. ຢ້ານມັນເປັນນຳກຳມະພັນເດ້. ເພາະວ່າມັນຕ້ອງມີກຳມະພັນມາກ່ອນ. ຄືເດ້ ຄືນ້າສາວລາວເດ້ ຄືນ້າສາວນ້ອງຂອງແມ່ນີ້ເດ້ ເພິ່ນກໍຍັງເປັນ ຄືເປັນເປ້ຍ. ແມ່ນເນາະ. ໂດຍ. ເພິ່ນເປັນມາແຕ່ນ້ອຍພຸ້ນບໍ່ຊະ? ເພິ່ນເປັນແຕ່ເກີດພຸ້ນເລີຍ. ເພິ່ນເປັນມາແຕ່ນ້ອຍວ່າ ແລ້ວກໍແບບເພິ່ນເປັນໄຂ້ແລ້ວໄປສັກຢາ. ໂອ້ ສັກໃສ່ຂາ ເພິ່ນກໍເປັນເລີຍ ແບບຢ້ານມັນຖືກເສັ້ນ ຖືກເສັ້ນເນາະ. ໂອ້ ສັກຖືກໜ້າຂາວ່າງ່າຍໆກໍໄດ້. ກໍເລີຍເປັນເປ້ຍ ຍ່າງບໍ່ໄດ້ເລີຍ. ໂດຍ. ມັນກໍຄ້າຍໆຄືເນາະ ແຕ່ວ່າຄົນອື່ນກໍໄດ້ກະສັກເນາະ. ໂດຍ. ແຕ່ວ່າມັນກໍຍັງມາເປັນແຕ່ຈັ່ງຊີ້ນະ. ມັນຍັງຄືວ່າຕາຄືເປັນຕຸ່ມເປັນອີ່ຫຍັງນີ້ລະ ຄັນບໍ່? ມັນເປັນແນວນີ້. ເປັນແນວນີ້ບໍ່? ໂດຍ ແຕ່ຖ້າອັນນີ້ໃຫຍ່ຂຶ້ນແລ້ວກໍແບບເປັນແນວນີ້ເລີຍ. ບໍ່ຈັກຫຍັງດອກອັນນີ້ເນາະ ແລ້ວກໍບໍ່ຈັກອຸກຈັກອັ່ງດອກ. ໂດຍ. ຜູ້ເຮົາເປັນເອື້ອຍພີ້ແຫຼະ ເຮົາອຸກໃຈ. ອຸກໃຈບໍ່ອີ່ຫຼ້າ? ເຈັບບໍ່? ໄຫ້ບໍ່ກາງຄືນ? ເຄີຍໄຫ້ຢູ່ບໍ່? ກາງຄືນເພິ່ນກໍໄຫ້. ເຈັບນະ. ຄິດຮອດແມ່ຢູ່ບໍ່? ແມ່ເສຍຈັກປີແລ້ວລະ? ໄດ້ 4-5 ປີແລ້ວ. ຕອນເພິ່ນເສຍກໍຊິຍັງນ້ອຍຢູ່ພຸ້ນເນາະ. ໂດຍ ເພິ່ນຍັງນ້ອຍ ເພິ່ນຍັງບໍ່ທັນໄດ້ເຊົານົມ. ໂອ້ ປະມານເພິ່ນ ປະມານຮຽນຄານ. ລາວເປັນຫຍັງນະຄື? ເພິ່ນເປັນເບົາຫວານ ແລ້ວກໍເປັນຫຼາຍຢ່າງ. ຈັກກະບາດແລ້ວບໍ່? ເປັນຕາສົງສານເນາະພີ່ນ້ອງ ມືນຕາມັກໆໆຢູ່. ບໍ່ໄດ້ຈັກອີ່ຫຍັງເລີຍ. ບໍ່ຈັກ ມີແຕ່ວ່າມີຄົນເອົາມາປົວກໍໄປ. ຄັນກະເກົາ ມີກະຢ່າ ແມ່ນ. ເຈັບກະໄຫ້. ແມ່ນໆ. ລະຫວ່າງເຈັບກັບຄັນນີ້ ຕົວໃດຫຼາຍກວ່າກັນລະ? ສ່ວນຫຼາຍເພິ່ນຊິມັກຄັນ. ເອີ ຄັນເຈັບດຳດີໜ້ອຍເພິ່ນບໍ່ບອກ ຄັນແບບເພິ່ນເຈັບແຮງແລ້ວເພິ່ນຈຶ່ງໄດ້ບອກ. ເອີ ຄັນເພິ່ນເຈັບບໍ່ແຮງນີ້ ເຮົາຖາມເຈັບບໍ່ ແລ້ວເພິ່ນເວົ້າວ່າເຈັບ. ຄັນມື້ໃດເຈັບແຮງຄືໄຫ້. ໂດຍ. ໂອ້ຍເນາະ ຈັກຊິວ່າຈັ່ງໃດ ຊື້ແນວກິນມາໃຫ້ເພິ່ນນະ ເປັນມີລາບແດ່ ມີສົ້ມຜັກ ມີອັນນັ້ນແດ່ເດີລະເດີ. ໂດຍ. ກິນແນວກິນກັບເຂົ້າ ໄດ້ຫຍັງຈະກິນທ່ຽງມື້ນີ້? ຍັງບໍ່ໄດ້ຫຍັງ ເລີຍ. ເອີ ນີ້ພໍດີເລີຍ ນີ້ກິນເຂົ້າທ່ຽງເນາະ. ໃຜຊິເບິ່ງໃຜ? ຈັກໃຜຊິເບິ່ງໃຜ ເບິ່ງນຳກັນນີ້ແຫຼະເນາະ ນາງເນາະ. ໂດຍ. ກໍຕ້ອງສູ້ໄດ້ໃນເມື່ອມັນມາຮອດຈຸດນີ້ນະ. ໂດຍ. ມັນເກີດຂຶ້ນນະ. ເບິ່ງຜູ້ນັ້ນແດ່ ເບິ່ງຜູ້ນີ້ແດ່. ໂດຍ. ຫາກຍັງດີທີ່ວ່າຜູ້ລາວອັນປາກບໍ່ໄດ້ນະ ບໍ່ໄດ້ເປັນຫຍັງ ທໍ່ປາກບໍ່ໄດ້ຊື່ໆວ່າ. ໂດຍ. ແຕ່ເພິ່ນປາກບໍ່ໄດ້ຊື່ໆວ່າຊັ້ນ. ເພິ່ນເປັນຄົນບໍ່ມັກປາກບໍ່ນີ້ ຫຼືວ່າຈັ່ງໃດ? ໂດຍ ເພິ່ນເປັນຄົນບໍ່ມັກປາກ. ຢ້ານກ້ອງບໍ່ນະ ຫຼືວ່າຈັ່ງໃດຮະ? ບໍ່ຈັກຄວາມເວົ້ານີ້. ໂດຍ ບໍ່ຈັກຄວາມເວົ້າ. ເພິ່ນລົງຮຽນຢູ່ບໍ່? ລົງ. ກໍແບບ ມື້ນີ້ວັນອາທິດເດ້ ລາວບໍ່ໄດ້ລົງ. ໂດຍ ລາວກໍນັ່ງໄດ້ຢູ່ເດ້ ບໍ່ໄດ້ເຄືອງບໍ່ ນັ່ງຕອນເຈົ້ານັ່ງຊີ້ ມັນກໍແບບຄົນປົກກະຕິນີ້ນະເນາະ. ແຕ່ວ່າພຽງແຕ່ວ່າຊີ້ນເຮົາມັນບໍ່ປົກກະຕິ. ຈັກຊິວ່າຈັ່ງໃດເນາະພີ່ນ້ອງ. ມີເນັດຢູ່ບໍ່? ຫຶ? ມີຢູ່. ໄດ້ລົງຄລິບບໍ່? ໂອ້ ກິນ ບ່ອນນີ້ເຕັມໄດ້ບໍ່ແອນ ໄດ້ນີ້ບ່ອນເຮົາຢູ່ນີ້. ນີ້ແຫຼະພີ່ນ້ອງເອີຍ ເຫັນຄອບຄົວເພິ່ນແລ້ວກະ ໂຕນສົງສານເນາະພີ່ນ້ອງ. ຈັກຊິວ່າຈັ່ງໃດ. ເຫັນແລ້ວກໍ ໂອ້ ເບິດຄຳຊິວ່າ ບໍ່ແອນກໍໄດ້ ບໍ່ຈັກແນວຊິຊ່ວຍ ຈັກຊິຊ່ວຍພຽງ. ພີ່ນ້ອງເອີຍ ກະເຫັນນ້ອງເພິ່ນເລົ່າມາກະເມື່ອຍແທນໄດ໋ ເຮົາກໍໄດ້ ກະຄືວ່າຊິປົວກະ ຈັກຈະເອົາເງິນເອົາຄຳມາໄດ້ໄປປົວເນາະນ້ອງເນາະ. ໂດຍ. ທໍ້ນຳນ້ອງເພິ່ນເນາະພີ່ນ້ອງ ເຫັນແບບນີ້ກໍໄດ້ ຈັກເພິ່ນຊິວ່າຈັ່ງໃດ ແມ່ກະຕາຍປະເນາະ. ໂດຍ. ພໍ່ກໍປະເມຍໃໝ່. ໂດຍ. ເອື້ອຍກະພິການປາກບໍ່ໄດ້ເນາະ. ໂດຍ. ບາດມາຮອດນ້ອງພັດວ່າຈັກເປັນໂລກອີ່ຫຍັງເນາະ. ໄປຫາໝໍມາກະ ໝໍກະບໍ່ຮູ້ໂລກເນາະ. ເພິ່ນກໍຈົນບໍ່ຈັດຢາໃຫ້ ທາງເຮົາກໍບໍ່ຮູ້ວ່າຊິຊ່ອຍຈັ່ງໃດເນາະພີ່ນ້ອງເນາະ. ກໍມີແຕ່ວ່ານີ້ແຫຼະ ຊ່ອຍອັນຖ່າຍໃຫ້ຫຼັກຜູ້ໃຫຍ່ເພິ່ນເບິ່ງ ຫຼືວ່າພໍ່ແມ່ພີ່ນ້ອງ FC ຜູ້ໃຈບຸນຫັ້ນແຫຼະ ຖ້າວ່າຢາກຊ່ອຍເຫຼືອທາງຄອບຄົວເພິ່ນ ກໍຖືວ່າຄອບຄົວເພິ່ນກໍ ໂອ້ ເປັນຄອບຄົວທີ່ບໍ່ສົມບູນເກືອບທຸກໆຄົນເນາະ. ໂດຍ. ຄືມື້ນີ້ບ່າວແອນກໍບໍ່ມີຫຍັງດອກ ມາຕ້ອນມາຝາກນ້ອງເພິ່ນເນາະພີ່ນ້ອງເນາະ. ຈະໃຫ້ເງິນນ້ອງເພິ່ນເລັກໆນ້ອຍໆ ພໍໄດ້ໄປຊື້ເຂົ້າຕົ້ມຂະໜົມ ຊ່ອຍໄດ້ສ່ຳທີ່ເຮົາຊ່ອຍເນາະພີ່ນ້ອງເນາະ. ຊ່ອຍເກີນແຮງກະບໍ່ມີຄືກັນເນາະພີ່ນ້ອງເນາະ. ກໍຈະໃຫ້ເງິນເພິ່ນຈັກ 50 ພັນ ພໍໄດ້ໄປຊື້ຂະໜົມເດີຫຼ້າເດີ. ໃຫ້ເອື້ອຍອີກ ໃຫ້ເອື້ອຍຖືໄວ້ກໍໄດ້ ຈັກໜ່ອຍມັນເພຍ ພໍໄດ້ໄປຊື້ເຂົ້າຕົ້ມຂະໜົມ. ຄັນວ່າຊິຊ່ອຍພາໄປປິ່ນໄປປົວກະແຮງບໍ່ເຖິງພຸ້ນເນາະພີ່ນ້ອງເນາະ. ກໍມີແຕ່ວ່າໃຫ້ຄຳທີ່ໃຫ້ໄດ້. ຊື່ນ້ອງເພິ່ນອີ່ຫຍັງກໍລືມເດ້. ນ້ອງລອຍ ນ້ອງລີ. ໂດຍ. ແລະຜູ້ນັ້ນເດ້ຊະ? ລົດ. ລົດ. ໂດຍ. ລອງໄລ່ແຕ່ຕົ້ນດູ. ລົດ ລອຍ ລອງ ເລນ ລີ. ໂອ້ ລົດ ລອຍ ລອງ ເລນ ລີ. ໂດຍ. ມີແຕ່ຕົວລໍເບິດ. ໂດຍ. ຜູ້ນັ້ນບໍ່? ຜູ້ປາກບໍ່ໄດ້ ບໍ່ເປັນເອື້ອຍໝູ່. ໂດຍ. ລອງມາແລ້ວເຈົ້າ. ໂດຍ. ລອງມາແລ້ວກະຜູ້ນ້ອງຊາຍ. ໂດຍ. ແລ້ວກໍຜູ້ນີ້ ນ້ອງຊາຍ. ນ້ອງຊາຍອີກ. ໂດຍ. ແລ້ວຜູ້ນີ້ອີກ. ໂດຍ. ເອົ້າ ພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີ ກໍໄດ້ມີໂອກາດໄດ້ແວະວຽນເຂົ້າມາຫາທາງຄອບຄົວນ້ອງລອຍເນາະ ລົດເນາະ. ໂດຍ. ລົດ ລົດແລ້ວຫຍັງ? ລອຍ. ລອຍ. ໂດຍ. ລອຍແລ້ວຫຍັງບັດນີ້? ລອງ. ລອງ. ໂດຍ. ຫຍັງບັດນີ້? ເລນ. ເລນ. ໂດຍ. ລີ. ລີ. ໂດຍ. ໂອ້ ພີ່ນ້ອງເອີຍ ຊື່ມ່ວນເນາະ. ຄັນບໍ່ລີກະບໍ່ຈື່ເດ້ພີ່ນ້ອງເອີຍ. ເອົ້າ ກໍມີແຕ່ວ່າຖ້າຜູ້ຫຼັກຜູ້ໃຫຍ່ຄົນໃດຢາກຊ່ວຍນ້ອງເພິ່ນກະຍິນດີເດີ ບໍ່ວ່າຊິຊື້ອຸປະກອນອີ່ຫຍັງຕ່າງໆຫັ້ນແຫຼະ ກໍຍິນດີຊິເປັນສະພານບຸນໃຫ້. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີພີ່ນ້ອງເອີຍ ກໍຂໍໂຕຈົບຄລິບກ່ອນ ແລ້ວພົບກັນຄລິບໜ້າຄລິບໃນເດີນ້ອງເດີ. ມື້ໜ້າມື້ໃນຊິມາຢ້ຽມໃໝ່. ເອົ້າ ສະບາຍດີ ສະບາຍດີພີ່ນ້ອງ.